ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະເລົ່າກ່ຽວກັບມຸມມອງອີກດ້ານໜຶ່ງຂອງນັກວິຊາການຊື່ວ່າ ແອັບສະຕິນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບການເຮັດສົງຄາມລະຫວ່າງສະຫະລັດອາເມລິກາ ແລະ ອິດສະຣາເອວ ທີ່ເຮັດສົງຄາມກັບອີຣານນັ້ນ ວ່າໃນຄວາມເປັນຈິງແລ້ວ ສາເຫດທີ່ມັນກໍ່ໃຫ້ເກີດສົງຄາມລະຫວ່າງຊາດມະຫາອຳນາດກັບຊາດມະຫາອຳນາດໃນອາຊີກາງນັ້ນ ມັນມີສາເຫດ ຫຼືວ່າມີທີ່ໄປທີ່ມາແນວໃດ ທ່ານຜູ້ຊົມ. ທ່ານ ແອັບສະຕິນ ເຊິ່ງເປັນນັກວິຊາການຊື່ດັງ ໄດ້ອອກມາໃຫ້ທັດສະນະກ່ຽວກັບການເຮັດສົງຄາມຂອງສະຫະລັດອາເມລິກາ ແລະ ອິດສະຣາເອວວ່າ ການເຮັດສົງຄາມໃນຄັ້ງນີ້ ເປັນການເຮັດສົງຄາມທີ່ຊົ່ວຊ້າ ແລະ ສົກກະປົກທີ່ສຸດ, ເປັນການເຮັດສົງຄາມທີ່ບໍ່ມີວັນທີ່ຈະສາມາດເອົາຊະນະອີຣານໄດ້ ແລະ ເປັນການເຮັດສົງຄາມທີ່ເຂັ່ນຂ້າຊີວິດອັນບໍລິສຸດຂອງປະຊາຊົນ, ໂດຍສະເພາະແມ່ນປະຊາຊົນຊາວອີຣານ. ນັ້ນຄືການໃຫ້ທັດສະນະຂອງທ່ານ ແອັບສະຕິນ ນັ້ນເອງ ທ່ານຜູ້ຊົມ. ພ້ອມກັນນັ້ນ, ທ່ານເອງກໍຍັງໄດ້ຊີ້ໃຫ້ເຫັນເຖິງສາເຫດກ່ຽວກັບການທີ່ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ຕັດສິນໃຈເຮັດສົງຄາມກັບອີຣານນັ້ນ ກໍມີຢູ່ສີ່ສາເຫດຫຼັກໆດ້ວຍກັນ. ສາເຫດທີໜຶ່ງນັ້ນກໍຄື ອາເມລິການັ້ນຕ້ອງການຄອບຄອງບໍ່ນ້ຳມັນຂອງປະເທດອີຣານນັ້ນເອງ ທ່ານຜູ້ຊົມ. ເພາະປະເທດອີຣານນັ້ນມີພະລັງງານນ້ຳມັນສຳຮອງເປັນອັນດັບສີ່ຂອງໂລກ ແລະ ບາງແຫຼ່ງຂ່າວກໍບອກວ່າປະເທດອີຣານນັ້ນມີພະລັງງານນ້ຳມັນສຳຮອງເປັນອັນດັບສາມຂອງໂລກ. ອັນນີ້ກໍອ້າງອີງແຕກຕ່າງກັນໄປ ທ່ານຜູ້ຊົມ. ນອກຈາກປະເທດອີຣານຈະມີພະລັງງານນ້ຳມັນສຳຮອງເປັນອັນດັບສີ່ຂອງໂລກແລ້ວ, ປະເທດອີຣານເອງກໍຍັງມີພະລັງງານອາຍກາດທຳມະຊາດສຳຮອງເປັນອັນດັບ 10 ຂອງໂລກນຳອີກດ້ວຍ ທ່ານຜູ້ຊົມ. ເພາະສະນັ້ນ, ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ແລະ ທັງເປັນນັກທຸລະກິດພ້ອມ, ຈຶ່ງຕ້ອງການເຂົ້າໄປຍຶດຄອງ ແລະ ຄອບຄອງບໍ່ນ້ຳມັນ ແລະ ອາຍກາດທຳມະຊາດຂອງອີຣານນັ້ນເອງ ທ່ານຜູ້ຊົມ. ທັງນີ້ກໍເພື່ອສະແຫວງຫາຜົນປະໂຫຍດໃຫ້ກັບພັກພວກ ແລະ ກຸ່ມກ້ອນຂອງຕົນເອງນັ້ນເອງ ທ່ານຜູ້ຊົມ. ບາດນີ້ສຳລັບສາເຫດທີສອງ. ສາເຫດທີສອງນັ້ນ, ອາເມລິກາຕ້ອງການຄ້ານອິດທິພົນຂອງຈີນ ແລະ ຣັດເຊຍໃນອາຊີຕາເວັນອອກກາງ, ເພາະວ່າໃນໄລຍະຫຼັງໆມານີ້, ທັງຈີນ ແລະ ຣັດເຊຍນັ້ນ ຕ່າງກໍໄດ້ລຸກໜັກ ຫຼືວ່າຕ່າງກໍໄດ້ຂະຫຍາຍອິດທິພົນໄປຍັງພູມິພາກຕາເວັນອອກກາງ, ໂດຍສະເພາະແມ່ນປະເທດອີຣານ ແລະ ປະເທດອື່ນໆໃນຂົງເຂດນີ້. ປະເທດຈີນນັ້ນໄດ້ຂະຫຍາຍອິດທິພົນຂອງຕົນເອງໃນພູມິພາກຕາເວັນອອກກາງ ໂດຍການຂະຫຍາຍການຮ່ວມມືທາງດ້ານເສດຖະກິດ, ໝາຍຄວາມວ່າປະເທດຈີນນັ້ນຊວນບັນດາປະເທດເຫຼົ່ານີ້ຄ້າຂາຍ ແລະ ສ້າງເສັ້ນທາງສາຍໄໝ, ເຮັດໃຫ້ຈີນນັ້ນສາມາດມີອິດທິພົນ ແລະ ຄອງໃຈບຸກຄົນ ຫຼືວ່າປະຊາຊົນໃນພູມິພາກຕາເວັນອອກກາງໄດ້ເປັນຢ່າງດີ, ເພາະສິນຄ້າທີ່ນຳເຂົ້າມາຂາຍຈາກປະເທດຈີນນັ້ນ ແມ່ນມີລາຄາຖືກກວ່າ ແລະ ບາງລາຍການກໍດີກວ່າສິນຄ້າທີ່ນຳເຂົ້າມາຈາກຢູໂຣບ ແລະ ສະຫະລັດອາເມລິການຳອີກດ້ວຍ, ເຮັດໃຫ້ບັນດາປະເທດໃນພູມິພາກຕາເວັນອອກກາງ ໂດຍສະເພາະແມ່ນປະເທດທີ່ບໍ່ມີບໍ່ນ້ຳມັນນັ້ນ ສາມາດປະຢັດລາຍຈ່າຍໄດ້ຫຼາຍກວ່າທີ່ສົ່ງສິນຄ້າ ຫຼືວ່າຮັບເອົາສິນຄ້າຈາກຢູໂຣບໄດ້ເປັນເທົ່າຕົວ ທ່ານຜູ້ຊົມ. ອັນນັ້ນຄືສາເຫດທີສອງ. ບັດນີ້ສາເຫດທີສາມ, ອາເມລິກາ ໂດຍສະເພາະແມ່ນໂດນັລ ທຣຳ ນັ້ນ ຕ້ອງການປົກປິດຄວາມຊົ່ວຂອງຕົນເອງທີ່ໄດ້ກະທຳມາກ່ອນໜ້າແລ້ວນັ້ນ, ເພາະໃນປັດຈຸບັນນີ້ສັງຄົມອາເມລິກາ ແລະ ສັງຄົມຢູໂຣບນັ້ນ ໄດ້ພະຍາຍາມຂຸດຄຸ້ຍຄວາມຊົ່ວ ແລະ ກັບຄວາມບໍ່ດີຂອງໂດນັລ ທຣຳ ທີ່ໄດ້ກະທຳໄວ້ໃນກ່ອນໜ້າ, ກ່ອນທີ່ຈະມາສະໝັກເປັນປະທານາທິບໍດີຂອງສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ຄວາມຊົ່ວທີ່ກ່າວມານັ້ນກໍຄື ໂດນັລ ທຣຳ ໃນເມື່ອກ່ອນນັ້ນ, ກ່ອນທີ່ໂດນັລ ທຣຳ ຈະເຂົ້າມາເປັນປະທານາທິບໍດີຂອງສະຫະລັດອາເມລິການັ້ນ, ໂດນັລ ທຣຳ ໄດ້ເປັນນັກທຸລະກິດທີ່ຢືນຢູ່ແຖວໜ້າຂອງສະຫະລັດອາເມລິກາ. ຕອນນັ້ນ ໂດນັລ ທຣຳ ໄດ້ຄ້າປະເວນີ, ໂດຍສະເພາະແມ່ນຄ້າປະເວນີເດັກນ້ອຍ, ເຊິ່ງຜິດກົດໝາຍຂອງສະຫະລັດອາເມລິກາຢ່າງຮ້າຍແຮງ. ຖ້າຫາກວ່າເລື່ອງດັ່ງກ່າວນີ້ຖືກກວດສອບ ແລະ ມີມູນຄວາມຈິງ, ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາຄົນນີ້ ກໍອາດຈະຖືກຖອດຖອນ ແລະ ຖືກລົງໂທດດຳເນີນຄະດີ, ບໍ່ວ່າຈະເປັນທາງແພ່ງ ແລະ ກໍທາງອາຍາກໍເປັນໄປໄດ້ ທ່ານຜູ້ຊົມ. ເພາະສະນັ້ນ, ສິ່ງດັ່ງກ່າວນີ້ ກໍເປັນອີກເລື່ອງໜຶ່ງທີ່ສ້າງຄວາມກັງວົນໃຈໃຫ້ກັບປະທານາທິບໍດີຂອງສະຫະລັດອາເມລິກາ. ເພາະສະນັ້ນ ໂດນັລ ທຣຳ ຈຶ່ງພະຍາຍາມບ່ຽງເບນປະເດັນຕ່າງໆໃຫ້ອອກຈາກຕົວເອງໄກທີ່ສຸດເທົ່າທີ່ຈະເປັນໄປໄດ້. ໂດຍສະເພາະອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ນີ້ ຈຶ່ງຕັດສິນໃຈເຮັດສົງຄາມກັບອີຣານນັ້ນເອງ ທ່ານຜູ້ຊົມ. ກໍລະນີທີສີ່ ຫຼືວ່າສາເຫດທີສີ່ນັ້ນ ອາເມລິກາ ແລະ ອິດສະຣາເອວ ແລະ ກໍຊົນຊັ້ນນຳຂອງໂລກນັ້ນ ໂດຍສະເພາະແມ່ນກຸ່ມອີລິດ ຫຼືວ່າກຸ່ມຢິວໜູນຫຼັງນັ້ນ ຕ້ອງການລົດປະຊາກອນໂລກລົງໃຫ້ໄດ້ປະມານຢູ່ 15%. ໝາຍຄວາມວ່າການເຮັດສົງຄາມລະຫວ່າງອີຣານກັບສະຫະລັດອາເມລິການັ້ນ ພວກເຂົາມີເຈດຈຳນົງ ຫຼືວ່າມີເປົ້າໝາຍຢ່າງຊັດເຈນ, ນັ້ນກໍຄືຕ້ອງການລົດປະຊາກອນໂລກລົງໃຫ້ໄດ້ 15%. ເພາະປັດຈຸບັນນີ້ປະຊາກອນໂລກນັ້ນໄດ້ເພີ່ມຂຶ້ນຫຼາຍແລ້ວ. ໃນທາງກັບກັນ, ຊັບພະຍາກອນທຳມະຊາດ ຫຼືວ່າສິ່ງທີ່ຈະມາສະໜອງໃຫ້ແກ່ປະຊາກອນໂລກນັ້ນ ແມ່ນນັບມື້ນັບຫຼຸດໜ້ອຍຖອຍລົງ. ເພາະສະນັ້ນ, ຄົນກຸ່ມນີ້ຈຶ່ງພະຍາຍາມຫຼຸດຜ່ອນປະຊາກອນໂລກລົງດ້ວຍການເຮັດສົງຄາມ ແລະ ການສ້າງພະຍາດຕ່າງໆໃຫ້ມັນລະບາດຫຼາຍທີ່ສຸດ, ບໍ່ວ່າຈະເປັນໂລກເອດ, ໂລກອະຫິວາ, ລວມທັງການສັກວັກຊີນໂຄວິດ ປ້ອງກັນໂຄວິດນຳ ທ່ານຜູ້ຊົມ. ອັນນັ້ນກໍລ້ວນແລ້ວແຕ່ແມ່ນຝີມືຂອງບັນດາປະເທດຊົນຊັ້ນນຳ ຫຼື ກຸ່ມອີລິດທີ່ປົກຄອງໂລກນີ້ທັງນັ້ນ ທ່ານຜູ້ຊົມ. ການທີ່ພວກເຂົາເຫຼົ່ານັ້ນໄດ້ບັງຄັບໃຫ້ປະຊາຊົນ ແລະ ພົນລະເມືອງໃນຂອບເຂດທົ່ວໂລກນັ້ນ ສັກຢາປ້ອງກັນໂຄວິດ ໂດຍສະເພາະແມ່ນໄຟເຊີນັ້ນ ແມ່ນຈະເຮັດໃຫ້ປະຊາຊົນ ຫຼືວ່າພົນລະເມືອງໂລກນັ້ນມີພູມຄຸ້ມກັນ ແລະ ກໍສາມາດຕາຍໄດ້ໄວຂຶ້ນກວ່າເກົ່າ ຫຼືວ່າຈະເຮັດໃຫ້ຄົນເຫຼົ່ານີ້ເກີດອາການເຈັບໄຂ້ໄດ້ປ່ວຍ ແລະ ຕາຍງ່າຍ ຫຼືວ່າຕິດເຊື້ອພະຍາດໄດ້ງ່າຍຫຼາຍກວ່າເກົ່າ ທ່ານຜູ້ຊົມ. ເພາະສະນັ້ນ ວິທີນີ້ກໍເປັນອີກວິທີທາງໜຶ່ງທີ່ຈະຊ່ວຍຫຼຸດຜ່ອນປະຊາກອນໂລກໄດ້ນັ້ນເອງ ທ່ານຜູ້ຊົມ. ນັ້ນກໍຄືການເຮັດສົງຄາມ ແລະ ການສ້າງເຊື້ອພະຍາດຂຶ້ນມາ ເພື່ອໃຫ້ມັນແຜ່ລະບາດໄປທົ່ວໂລກນັ້ນເອງ ທ່ານຜູ້ຊົມ. ແຕ່ບັນດາຊົນຊັ້ນນຳເຫຼົ່ານີ້ກັບບໍ່ມີຄົນໃດທີ່ຈະສັກຢາປ້ອງກັນໂຄວິດເຫຼົ່ານີ້ ເພາະວ່າພວກເຂົາຮູ້ດີວ່າຢາປ້ອງກັນໂຄວິດເຫຼົ່ານີ້ ມັນບໍ່ສົ່ງຜົນດີໃຫ້ກັບໂຕຂອງພວກເຂົາ ຫຼືວ່າມັນບໍ່ສົ່ງຜົນດີກ່ຽວກັບການສ້າງພູມຄຸ້ມກັນໃຫ້ກັບໂຕຂອງພວກເຂົານັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ພວກເຂົາຈຶ່ງບໍ່ສັກມັນ. ອັນນັ້ນຄືການອອກມາເປີດເຜີຍຂອງທ່ານ ແອັບສະຕິນ ເຊິ່ງເປັນນັກວິຊາການຊື່ດັງຂອງໂລກ ໃນການເຮັດສົງຄາມຂອງສະຫະລັດອາເມລິກາກັບອີຣານນັ້ນເອງ ທ່ານຜູ້ຊົມ. ແລະ ຂ້າພະເຈົ້າຂໍຕື່ມໃຫ້ອີກສາເຫດໜຶ່ງ ທີ່ອາເມລິການັ້ນຕ້ອງການເຮັດສົງຄາມກັບປະເທດອີຣານ, ນັ້ນກໍຄື ອາເມລິກາເອງນັ້ນຕ້ອງການຊ່ວຍເຫຼືອປະເທດອິດສະຣາເອວໃນການຂະຫຍາຍດິນແດນຂອງອິດສະຣາເອວໃນຕາເວັນອອກກາງນັ້ນເອງ ທ່ານຜູ້ຊົມ. ເພາະຢ່າລືມວ່າໃນໄລຍະຜ່ານມານັ້ນ ອິດສະຣາເອວເອງກໍໄດ້ສະແດງມາໂດຍຕະຫຼອດວ່າ ອິດສະຣາເອວນັ້ນຕ້ອງການຂະຫຍາຍອານາເຂດ ແລະ ຕ້ອງການຂະຫຍາຍອິດທິພົນໃນພູມິພາກຕາເວັນອອກກາງ. ໂດຍສະເພາະອິດສະຣາເອວນັ້ນແມ່ນຕ້ອງການຂະຫຍາຍດິນແດນ ແລະ ຕ້ອງການຍຶດຄອງປາເລສໄຕນ໌ມາຕັ້ງແຕ່ດົນແລ້ວ ທ່ານຜູ້ຊົມ. ສັງເກດໄດ້ຈາກການທີ່ອິດສະຣາເອວນັ້ນເຮັດສົງຄາມຂ້າລ້າງເຜົ່າພັນ ແລະ ຍຶດຄອງດິນແດນຊາວປາເລສໄຕນ໌ມາໂດຍຕະຫຼອດ. ແຕ່ວ່າການຂະຫຍາຍດິນແດນຂອງອິດສະຣາເອວ ແລະ ອາເມລິກາໃນຕາເວັນອອກກາງນັ້ນ ກັບບໍ່ປະສົບຜົນສຳເລັດ. ເຫດຜົນທີ່ມັນບໍ່ປະສົບຜົນສຳເລັດກໍສືບເນື່ອງມາຈາກວ່າອີຣານນັ້ນເປັນກ້າງຂວາງຄໍຕອນໃຫຍ່ຂອງພວກເຂົານັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ພວກເຂົາຈຳເປັນຕ້ອງເຮັດສົງຄາມເພື່ອໂຄ່ນລົ້ມລະບອບການປົກຄອງຂອງອີຣານລົງໃຫ້ໄດ້ນັ້ນເອງ ທ່ານຜູ້ຊົມ. ຖ້າຫາກວ່າລະບອບການປົກຄອງຂອງອີຣານອ່ອນແອລົງ, ການຂະຫຍາຍດິນແດນ, ການຂະຫຍາຍອານາເຂດຂອງອິດສະຣາເອວໃນຕາເວັນອອກກາງນັ້ນ ກໍຈະງ່າຍດັ່ງດຽວກັບພິກຜາມືນັ້ນເອງ ທ່ານຜູ້ຊົມ. ອັນນັ້ນຄືສາເຫດຫຼັກໆທີ່ເຮັດໃຫ້ສະຫະລັດອາເມລິກາ ແລະ ອິດສະຣາເອວນັ້ນຕ້ອງການເຮັດສົງຄາມ ແລະ ໂຄ່ນລົ້ມລະບອບການປົກຄອງຂອງອີຣານລົງນັ້ນເອງ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ຖ້າຫາກວ່າທ່ານຜູ້ຊົມມີຄວາມຄິດເຫັນແນວໃດ, ມີທັດສະນະມຸມມອງແນວໃດກ່ຽວກັບການເຮັດສົງຄາມຂອງອາເມລິກາກັບອີຣານນັ້ນ, ກະລຸນາແລກປ່ຽນຄວາມຄິດຄວາມເຫັນນຳກັນ ຫຼືວ່າໃນຊ່ອງວິດີໂອຂອງຂ້າພະເຈົ້າໄດ້ ທ່ານຜູ້ຊົມ. ຂ້າພະເຈົ້າພ້ອມທີ່ຈະຮັບຟັງຄວາມຄິດຄວາມເຫັນ ແລະ ທັດສະນະມຸມມອງຂອງທ່ານຜູ້ຊົມຢູ່ສະເໝີ. ຂະນະດຽວກັນ ທ່ານກໍສາມາດແນະນຳການເຮັດຄລິບວິດີໂອດີໆແບບຊີ້ຂອງຂ້າພະເຈົ້າໄດ້ ວ່າທ່ານນັ້ນຕ້ອງການຢາກໃຫ້ຂ້າພະເຈົ້າເຮັດຄລິບວິດີໂອໃນລັກສະນະແບບໃດ ເພື່ອນຳອອກມາເຜີຍແຜ່ໃຫ້ມວນຊົນ ຫຼືວ່າໃຫ້ສັງຄົມໄດ້ຮັບຊາບນຳກັນ. ອັນນັ້ນ ທ່ານຜູ້ຊົມສາມາດມີສ່ວນຮ່ວມກັບການເຮັດຄລິບວິດີໂອຂອງຂ້າພະເຈົ້າໄດ້ ທ່ານຜູ້ຊົມ. ຂ້າພະເຈົ້າພ້ອມທີ່ຈະຕອບສະໜອງຕາມຄວາມມຸ່ງມາດປາດຖະໜາ ແລະ ຕາມຂໍ້ສະເໜີຂອງບັນດາທ່ານ ຕາມທີ່ຂ້າພະເຈົ້າຈະສາມາດເຮັດໄດ້ ທ່ານຜູ້ຊົມ. ເອົາລະ ສຳລັບວິດີໂອຂອງຂ້າພະເຈົ້າມາຮອດນີ້ ຖືວ່າໄດ້ສິ້ນສຸດລົງ. ທ່ານສາມາດຕິດຕາມຮັບຊົມຮັບຟັງວິດີໂອຂອງຂ້າພະເຈົ້າສ້າງຂຶ້ນໄດ້ໃໝ່. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.